12 ນາລິກາ 47 ນາທີແລ້ວນະເພື່ອນ ສົບຂອງແຕ້ມເຂົ້າສູ່ລົດເພື່ອໄປສູ່ຊາປະນະສະຖານ ມ່ວງໄຂ່ ເມືອງໜອງບົກ ແຂວງຄຳມ່ວນ. ຕອນນີ້ກຳລັງຕຽມເພື່ອຈະເຄື່ອນສົບສູ່ປ່າຊ້າບ້ານມ່ວງໄຂ່ ເວລາຂະນະນີ້ 12 ໂມງ 50 ນາທີ. ກຳລັງເນັ່ງເຊືອກມາ. ເປັນຫຍັງ? ຖ່າຍບໍ່ໄດ້. ເຕັມວະ? ມີບັນຫາ. ຫົວ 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 ຫົວ. ນີ້ສົບກຳລັງເຄື່ອນມາເຖິງທາງປູນ. ໄດ້ ໄດ້ ໄດ້. ດຽວເອົາໄວ້ຊະກ່ອນ ດຽວເອົາໄວ້ກ່ອນເນາະ. ຫຍັງເນາະ ສຽງໃບໄມ້ດັງຄອກແຄກຄອກແຄກ ໃບຄໍ້ ໃບຄໍ້ເຕັມອາຍະເລີຍ. ໃນເວລາ 3 ນາລິກາ 5 ນາທີ ກະເຄື່ອນສົບມາເຖິງປ່າຊ້າ ບ້ານມ່ວງໄຂ່ແລ້ວ ກຳລັງຈອດລົດ. ໂອ້ຍ ເຫຍື່ອໃສ່ຕີນຄົນເລີຍ ຈັກໜ້ອຍກໍເຫຍື່ອໃສ່ຕີນລົດແລ້ວ. ມັນບໍ່ໄດ້ຖືກຕີນລົດແລ້ວ ມັນຊິຖືກຕີນຄົນ. ຍັງມາກນີ້ ໄດ້ບ້ານຕານ. ມີສອງງານຄັບ ບ້ານຕານ ເບິ່ງງານມາໄດ້ ບ້ານຕານ. ອາຈານແໝ່ງຢູ່ພຸ້ນນະ ອາຈານແໝ່ງເນາະ ຢູ່ບ້ານຕານ ອາຈານແໝ່ງ ຖາມເຂົາຢູ່ນະ ຊິໄປວັດນາໃຕ້ບໍ່ ເພິ່ນວ່າ ຖາມມາຫຍັງພຸ້ນນະ. ຄົນລະຂ້າງຫົວ. ເຂົາຊິເນັ່ງມາຢູ່ດອກ ເຂົາເນັ່ງຕົວນັ້ນມາໃສ່ຂອງເຮົາ. ລູກເມຍຄົນເກົ່າຂອງເຂົາ ນ້ອງກິນນີ້ ພໍ່ຂາຍເທິງຂາຍນ້ອຍນະ ມີພໍ່ຂາຍນ້ອຍນະ. ເບິ່ງໃນກໍ ໂອ້ໂຫ ຕອມເລີຍ. ເຫຼືອຢູ່ບວດນີ້ ມາຢູ່ທີ່ໄດ້ບາດ ນ້ອຍນັ້ນນະ. ທີ່ ໄປເລີຍ ໄປເລີຍ. ທີ່ເຄົາລົບ ແລະ ນັບຖື ນັບຖືຮັກແພງມາຍັງບັນດາຍາດຕິພີ່ນ້ອງທີ່ເດີນທາງມາຈາກບ້ານໃກ້ບ້ານໄກ ທີ່ສະຫຼະເວລາມີຄ່າມາຮ່ວມໃນງານຊາປະນະກິດສົບຂອງທ່ານ ສະຫຼະເນາະ ໃນມື້ນີ້. ແຕ່ຊັ້ນນັ້ນເນາະ ທ່າມກາງຄວາມໂສກເສົ້າເສຍໃຈອາໄລອາວອນເນາະ ໂດຍທີ່ບໍ່ມີວັນຫວນກັບຄືນມາ ກໍຖືວ່າເປັນວາລະສຸດທ້າຍ ນາທີສຸດທ້າຍເນາະ ທີ່ທາງຂ້າພະເຈົ້າ